ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ມາຕັດຕໍເຟືອງ ເຮົາຊິທຳການປູກໝາກໂມຢູ່ໄຮ່ນາຕໍ່ເລີຍ ຫຼັງຈາກທີ່ເກັບກູ້ໄຮ່ເທິງເນາະ ໃຫ້ໄດ້ບ່ອນງົວກິນນະ ເຮົາປູກແລ້ວ ເຮົາເກັບແລ້ວ ບັດນີ້ຊິມາລຸຍຢູ່ໄຮ່ນາຕໍ່ ບັດນີ້ກັບອ້າຍຈ່ອຍຄືເກົ່າ. ຍົກດຽວແລ້ວບໍ່ອ້າຍຈ່ອຍ? ຕັດຕໍເຟືອງອອກກ່ອນເນາະ ຄັນເຮົາບໍ່ຕັດຕໍເຟືອງນີ້ມັນຊິແບບວ່າ ອັນນັ້ນນະ ເວລາເຮົາຄຸມຜ້າອີ່ຫຍັງແລ້ວມັນເຮັດຍາກ ມັນແບບມາຂວາງ ໄຖກໍບໍ່ຢາກເຂົ້າປານໃດ ໄຖ ຈຳເປັນເຮົາຕ້ອງໄດ້ຕັດຕໍເຟືອງອອກກ່ອນເນາະ. ບໍ່ ຂ້ອຍປູກປີກາຍເດ້ທຸກຄົນ ໄຮ່ໜຶ່ງ ໄຮ່ສອງ ໄຮ່ແລ້ວ ໄຮ່ທີສາມ ໄຮ່ທີສີ່ເນາະ ມາລຸ້ນໄປນຳກັນວ່າມັນຊິໄດ້ກິນໝາກບໍ່. ລຸຍໆ ພີ່ນ້ອງເອີຍ ລົມຂະໜາດຊ່ວງນີ້ເນາະ ລົມກະແຮງໆ ຂະໜາດທຸກຄົນເອີຍ ລຸຍຕໍ່ ລຸຍຕໍ່ ແລ້ວໄຮ່ນັ້ນເນາະ ແລ້ວໄຮ່ນັ້ນກັບແລ້ວໄຮ່ນີ້ກັບແລ້ວໄຮ່ເທິງແລ້ວເນາະ. ຜູ້ໃດທີ່ສົນໃຈໃນການມັກໃນການປູກກໍສາມາດຕິດຕາມຂ້ອຍໄວ້ໄດ້ເນາະ ຂ້ອງຄາໃຈໃດໆກໍສາມາດຖາມໄດ້ ອັນໃດທີ່ຂ້ອຍຮູ້ຈັກຂ້ອຍກໍຊິບອກເນາະ ອັນໃດທີ່ບໍ່ຈັກກໍບໍ່ວ່າກັນ. ຄັນເຮົາບໍ່ຕັດຕໍເຟືອງອອກ ມັນກໍຈະເຮັດຍາກ ທຸກຄົນ ຂ້ອຍເລີຍຈຳເປັນຕ້ອງໄດ້ຕັດອອກເນາະ ຕາມປະສົບການປີກາຍນີ້ເນາະ. ໂອ້ ມັນລົມແຮງອີ່ຫຼີ ຈັກຊິຢືນບໍ່ຢູ່. ຈ້າງເຂົາເຈົ້າມາຕັດຊ່ອຍ. ລົມແຮງອີ່ຫຼີພີ່ນ້ອງເອີຍ. ຕ່ຳກວ່ານີ້ໄດ້ບໍ່? ຕ່ຳກວ່ານີ້ໄດ້ຢູ່ບໍ່? ຕ່ຳກວ່ານີ້ໄດ້ຢູ່ບໍ່? ຕັດຍາກບໍ່? ດຽວຄອຍຕິດຕາມໄປນຳກັນເນາະ ວ່າຂ້ອຍຊິເຮັດໄດ້ບໍ່ໃນງວດນີ້ເນາະ. ປະມານ 3 ໄລ່ທຸກຄົນ ຂ້ອຍເຮັດນີ້ປະມານ 3 ໄລ່ເນາະ. ອັນນີ້ມັນຄອງຂ້ອຍເປັ່ງນ້ຳໄວ້ ເພາະວ່ານ້ຳມັນບໍ່ຢາກບົກ ບໍ່ຢາກແຫ້ງປານໃດ. ໂອ້ ຍັງມີນ້ຳຢູ່ທຸກຄົນເອີຍ ເຮັດແນວໃດບາດນີ້ ເຫັນບໍ່ ຍັງມີນ້ຳຢູ່ນີ້. ຕາຍໂລດກັນແບບນີ້. ຄອຍຕິດຕາມຜົນງານຂ້ອຍໄວ້ເດີ ວ່າຂ້ອຍຊິເຮັດໄດ້ບໍ່ເນາະ. ສວນເກົ່າຢູ່ເທິງພຸ້ນເດີພີ່ນ້ອງເອີຍ ເດ້ ສວນເກົ່າແຫຼະເນາະ ເຫັນບໍ່ ເຫັນແຕ່ແທ່ງນ້ຳ. ລຸຍ ລຸຍ ລຸຍ. ລົມແຮງອີ່ຫຼີພີ່ນ້ອງເອີຍ ລົມແຮງ ບໍ່ຮູ້ວ່າເປັນອີ່ຫຍັງເນາະ ມື້ນີ້ລົມແຮງອີ່ຫຼີພີ່ນ້ອງເອີຍ. ຄອຍຕິດຕາມໄປນຳກັນເນາະ ວ່າຂ້ອຍຊິເຮັດງວດນີ້ວ່າມັນຊິປະສົບຜົນສຳເລັດບໍ່ເນາະ ເພາະວ່າງວດກ່ອນນະ ຖືວ່າໄດ້ເງິນມາຕາມເປົ້າໝາຍເຕີບຢູ່ທຸກຄົນເອີຍ. ຊິລອງມາເຮັດບາດນີ້ເນາະ ເຮັດສົງໄສຢ້ານໄດ້ຂາຍເອງຢູ່ ເພາະວ່າຈະໄວ້ຂາຍໃຫ້ຄົນງານເຂົາເຈົ້າ ຊິໄວ້ຂາຍໃຫ້ເຂົາເຈົ້າຍາມກົນມັນນະນະທຸກຄົນ. ເຮັດຍາມນີ້ເນາະ ຂາຍຕອນເຂົາເຈົ້າກົນມັນ ຖ້າວ່າມີພໍ່ຄ້າມາຊື້ໃຫ້ລາຄາພໍໃຈກະຂາຍໄປຜ່ານສວນເລີຍເນາະ. ຫາມາລຸ້ນນຳກັນເດີພີ່ນ້ອງເອີຍ. ລົມແຮງອີ່ຫຼີ. ສຳເລັດທຸກຄົນເອີຍ ສຳເລັດເນາະ ຮຽບຮ້ອຍ ຮຽບຮ້ອຍ. ຈັກໂມງຈັກຍາມແລ້ວເດ້. 11 ໂມງ ຮຽບຮ້ອຍພີ່ນ້ອງເອີຍ. ຄລິບນີ້ຂໍລາພີ່ນ້ອງໄປພຽງສ່ຳນີ້ເນາະ ຄລິບໜ້າພົບກັນໃໝ່ເດີທຸກຄົນເດີ. ຂຶ້ນຫາກິນເຂົ້າທ່ຽງກ່ອນບາດນີ້ ໄປ ນິໂຄລັສ ແຈັກສັນ ໄປ ໄປ.